ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການອະນຸລັກປົກປັກຮັກສາຊ້າງໃຫ້ມີຄວາມຍືນຍົງໃນງານບຸນມະຫະກຳບຸນຊ້າງປະຈຳປີ 2026 ພະແນກກະສິກຳ ແລະ ສິ່ງແວດລ້ອມກໍໄດ້ມີມາດຕະການຄວາມປອດໄພ ແລະ ການອະນຸລັກຊ້າງ. ທ່ານປະລິນຍາເອກ ສົມພັນ ແພງສີດາ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງໄຊຍະບູລີ ໄດ້ໃຫ້ຮູ້ວ່າ ຊ້າງຕິດພັນກັບການດຳລົງຊີວິດຂອງປະຊາຊົນ, ເຊິ່ງໃນເມື່ອກ່ອນຊ້າງເປັນພາຫະນະທີ່ສຳຄັນ ຕິດພັນທຸກຂະບວນ, ບໍ່ວ່າຈະເປັນການຂົນສົ່ງສິນຄ້າ, ການລຳລຽງອາຫານ ແລະ ວຽກງານອື່ນໆ. ເພື່ອເປັນການອະນຸລັກປົກປັກຮັກສາຊ້າງໃຫ້ມີຄວາມຍືນຍົງ ແລະ ເຂົ້າຮ່ວມງານມະຫະກຳບຸນຊ້າງໃນທຸກໆປີ, ເພື່ອເປັນການສືບທອດຮີດຄອງປະເພນີ, ຈຶ່ງໄດ້ຈັດໃຫ້ມີບຸນຊ້າງນັບແຕ່ປີ 2007 ເປັນຕົ້ນມາ ແລະ ມາຮອດປີ 2024 ລັດຖະບານໄດ້ຍົກງານບຸນປະເພນີບຸນຊ້າງໃນລະດັບແຂວງຂຶ້ນເປັນງານມະຫະກຳບຸນຊ້າງໃນລະດັບຊາດ ແລະ ໜ່ວຍງານທີ່ກ່ຽວຂ້ອງກໍມີມາດຕະການດ້ານຄວາມປອດໄພ ແລະ ການອະນຸລັກຊ້າງໃນງານມະຫະກຳບຸນຊ້າງ. ເນາະ ສະນັ້ນຕໍ່ກັບວຽກງານການຄຸ້ມຄອງຄວາມປອດໄພເນາະ ແລະ ການຄຸ້ມຄອງອະນຸລັກຊ້າງນີ້ ຕໍ່ກັບຄວາມປອດໄພນີ້ ເຊິ່ງວ່າພາຍຫຼັງທີ່ພວກເຮົາໄດ້ຮັບການມອບໝາຍຈາກຂັ້ນເທິງ ພວກເຮົາໄດ້ມີການແຕ່ງຕັ້ງຄະນະກຳມະການເນາະ ຄະນະກຳມະການເອີ້ນວ່າເປັນການຄຸ້ມຄອງການຮັກສາສຸຂະພາບຊ້າງ ໂດຍແມ່ນຂະແໜງລ້ຽງສັດ ແລະ ການປະມົງເນາະ ເປັນຜູ້ສ້າງແຜນເພື່ອຈັດຫາອຸປະກອນເຄື່ອງມືຮັບໃຊ້ທີ່ຈຳເປັນ ຢາທາງສັດຕະວະແພດເນາະ ເພື່ອມາຮັບໃຊ້. ນອກຈາກນັ້ນກໍໄດ້ສົມທົບກັບພາກສ່ວນອື່ນໆ ທີ່ມາຊ່ວຍພວກເຮົາ ໂດຍສະເພາະກໍແມ່ນທາງກົມລ້ຽງສັດ ແລະ ການປະມົງ, ທາງກົມປ່າໄມ້ ແລະ ກະທາງສູນອະນຸລັກຊ້າງນ້ຳຕຽນ, ທາງສູນອະນຸລັກສັດ ແລະ ສິ່ງແວດລ້ອມ ແລະ ກະສູນມູນນິທິອະນຸລັກຊ້າງ ແລະ ກະສິ່ງແວດລ້ອມຂອງລາຊະອານາຈັກໄທ ແລະ ກະບໍລິສັດອິດສະລາວາຍເນາະ. ເຊິ່ງວ່ານອກຈາກນີ້ ພວກເຮົາກໍຍັງໄດ້ມີການກະກຽມໃຫ້ແກ່ການ ເອີ້ນວ່າ ຮັບມື ຫຼືວ່າຕອບໂຕ້ກໍລະນີເກີດຊ້າງ ຄືຊ້າງເພດຜູ້ ມັນຍ່ອຍ ຫຼືວ່າເຂົາເອີ້ນວ່າມັນຕົກມັນເນາະ. ພວກເຮົາກໍໄດ້ມີສັດຕະວະແພດ ຫຼືວ່າມີຄະນະກຳມະການພວກເຮົານີ້ໄດ້ມີການດູແລຮັກສາ. ທ່ານຍັງໃຫ້ຮູ້ຕື່ມອີກວ່າ ນິຕິກຳໃນການອະນຸລັກຊ້າງແມ່ນໄດ້ຈັດຕັ້ງໃຫ້ມີສູນອະນຸລັກຊ້າງສາມສູນ ຄືສູນອະນຸລັກຊ້າງນ້ຳຕຽນ, ສູນອະນຸລັກສັດ ແລະ ສິ່ງແວດລ້ອມ ແລະ ບໍລິສັດພັດທະນາການທ່ອງທ່ຽວເຊໂນລາວ. ເຊິ່ງງານຄັ້ງນີ້ຍັງມີການຝັງໄມໂຄຣຊິບຊ້າງ ແລະ ຂຶ້ນທະບຽນຊ້າງໂດຍບໍ່ເສຍຄ່າ. ປັດຈຸບັນທົ່ວແຂວງໄຊຍະບູລີມີຊ້າງທັງໝົດ 206 ໂຕ, ຊ້າງແມ່ 134 ໂຕ ແລະ ມີຊ້າງທີ່ອາໄສຢູ່ຂອບເຂດປ່າສະຫງວນແຫ່ງຊາດນ້ຳປຸຍ ມີປະມານ 100 ໂຕ.